ມື້ນີ້ກໍໄດ້ມາຊື້ໄມ້ເພື່ອໄປຊ່ວຍເຫຼືອອັນຄອບຄົວທີ່ທຸກຍາກ ຄອບຄົວທີ່ຂາດເຂີນ ພີ່ນ້ອງເອີຍ. ເພາະວ່າ FC ຢູ່ທາງອາເມລິກາເນາະ ເພິ່ນໄດ້ຝາກເງິນມາໃຫ້ ເອົາເງິນໄປຊື້ໄມ້ເນາະ ເພື່ອຊ່ວຍເຫຼືອຄອບຄົວທີ່ທຸກຍາກ ພີ່ນ້ອງເອີຍ ເນາະ. ໄປເບິ່ງນຳກັນ ອັນນີ້ຮ້ານໄມ້ຢູ່ເມືອງທ່າແຂກເນາະ. ນີ້ຄືໄມ້ເນາະ. ອັນນີ້ຮ້ານໄມ້ຢູ່ເມືອງທ່າແຂກເນາະ ເຮົາມາເລືອກເອົາໄມ້ໂຕທີ່ຖືກສະເປັກເນາະ ມາເລືອກໄມ້ທີ່ຖືກສະເປັກ ເພາະວ່າການກໍ່ສ້າງເຮືອນກໍມາເລືອກເອົາ. ເຈົ້າ ອັນນີ້ກໍທີມງານເຮົາ ບ່າວແປງ Channel ອັນນີ້ກໍຮ້ານຂາຍໄມ້ເນາະ. ອັນນີ້ໜ້າຕາບ່າວຄຳມ່ວນເດີ ນີ້ເດີ 420,000 ເນາະ ແມ່ນບໍ່? 420,000 FC ທາງຄານາດາເພິ່ນໄດ້ ເງິນກໍບໍ່ພໍ ຝາກເງິນມາໃຫ້ ໄດ້ຕົກເງິນໂຕເຂົ້າກ່ອນ. ເອົາບຸນ ສອງ ສາມ ສີ່. ຕອນນີ້ກຳລັງເອົາໄມ້ຂຶ້ນລົດ ເພື່ອຊິນຳເອົາໄມ້ນີ້ເນາະ ໄປມອບໃຫ້ອັນນ່າແມ່ເຖົ້າຜູ້ທີ່ຄອບຄົວທຸກຍາກ ພີ່ນ້ອງເອີຍ. ອັນນີ້ຄືທີມງານຂອງພວກເຮົາເນາະ ທີມງານບ່າວຄຳມ່ວນເນາະ ທາງ FC ເພິ່ນ ທາງຕ່າງປະເທດ ເພິ່ນໄດ້ສົ່ງເງິນມາໃຫ້ເນາະ ຊ່ວຍເຫຼືອຜູ້ທີ່ທຸກຍາກ ໄດ້ມາຊື້ເອົາໄມ້ຢູ່ຮ້ານໄມ້ຢູ່ເມືອງທ່າແຂກນີ້ລະ. ໄມ້ນີ້ກໍບໍ່ໄດ້ຖືກເດ້ພີ່ນ້ອງເອີຍ ໂຕໜຶ່ງ 70,000 ຫົກໂຕນີ້ກໍ 400,000 ປາຍ 742 ແຕ່ວ່າເພິ່ນຫຼຸດໃຫ້ເນາະ 420,000. ຄັບ ຕອນນີ້ໄດ້ສັງກະສີມາແລ້ວນີ້ເນາະ. ຄົບແລ້ວບໍ່? ຈັກແຜ່ນຮະ? 14 ແຜ່ນ. ບໍ່ 4 ແຜ່ນ 8 ຟຸດ. ເຮົາບໍ່ຢາກອອກກ້ອງນະ ໜ້າບໍ່ຄື ຈະມາອອກກ່ອນບໍ່? ມາທາງຫຼັງບໍ່? ມາທາງຫຼັງ ຕ້ອງໄດ້ເອົາທີ່ນອນໄປພັກກ່ອນ. ອັນນີ້ກ່ອນ ວ່າມັນຈະເປັນຄົນເຕະເນາະ ອັນນີ້ແຫຼະ. ໄປອັນ ເອົານັ້ນໄປເຂົ້າໄຟໃຫ້ແມ່ເຖົ້ານັ້ນຢູ່ບ້ານແປນ. ຄືບໍ່ ຄືຢູ່ບໍ່? ນັ່ງທ່າຍ້ອງຢູ່. ມືມ່ວນບໍ່ໄດ້ເບິ່ງຫຍັງໝົດນະ ມື້ນັ້ນ. ສ່ຽວກໍຍັງບໍ່ໄດ້ ແມ່ຜູ້ຍິງນະ ສ່ຽວບັດສ່ຽວຂະຫຼົ່ນ 400,000 ປາຍ ເມຍກໍຈັບມື 700,000 ປາຍ ແລ້ວເຮົາຊິຕໍ່ເຮັດເຮືອນຄົວໃຫ້ ຊິເຮັດເຮືອນຄົວ ເອົາພາກສ່ວນຕົວນີ້ແລ້ວກ່ອນ. ກໍໄດ້ມີບ່ອນລ້າງຫັ້ນລ້າງນີ້ ໃຫ້ຢູ່ໃຫ້ກິນ. ໂທລະທັດເຮັດໄດ້ ວ່າຢາກເບິ່ງຢູ່ບໍ່ໂທລະທັດ? ໂທລະທັດກໍຍັງເປີດບໍ່ເປັນເນາະ. ເອົາຕົວນີ້ກ່ອນເນາະ. ນອນ ຢາກໄດ້ວິທະຍຸເນາະ. ຢາກໄດ້ວິທະຍຸນ້ອຍເນາະ. ວິທະຍຸນ້ອຍ. ອໍ ໂດຍໆ ບໍ່ມີໝູ່ນອນກາງຄືນ. ຍາມມື້ຄ່ຳ ຍາມມື້ຄ່ຳມັນສວດມົນໄຫວ້ພະ. ນອນກັນ ຄັນແມ່ນໄດ້ກໍເອົາວິທະຍຸແບບມັນ ແບບເພກເດ້ ມັນຍັງ ເຮົາບໍ່ຄິດຫຼາຍ. ມື້ໃດຄິດຈົນແຈ້ງກໍຍັງບໍ່ຫຼັບ. ໃຫ້ຄິດແຕ່ວ່າຄົນຫູໜວກຕາບອດ ແຂ້ງກຸດຂາຂາດ. ຕາງໜ້າໃຫ້ບ້ານວຽງວິໄລຂອງພວກເຮົາເນາະ ໃນນາມຕາງໜ້າກໍໃສ່ການຈັດຕັ້ງຂອງບ້ານ ແລ້ວກໍມີໜ່ວຍງານທີ່ອັນມາມອບຊ່ວຍເຫຼືອໃຫ້ບ້ານເຮົາ ກໍຂໍຂອບອົກຂອບໃຈນຳທ່ານທີ່ໃຈດີເນາະ ມີໃຈກຸສົນນຳບ້ານນຳເມືອງເຮົາເນາະ ສະນັ້ນກໍຂໍຂອບອົກຂອບໃຈຫຼາຍໆ. ໂອເຄ.